ຂອບໃຈຫຼາຍໆເດີ. ບໍ່ຕ້ອງຂອບໃຈ ຂອບໃຈຕົວເອງ ແລ້ວກໍຂອບໃຈ FC. ແມ່ນ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນພີ່ນ້ອງເນາະ ບໍ່ວ່າຢູ່ໃນລາວ ໄທ ຫຼືວ່າຕ່າງປະເທດເນາະ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຈັບ Channel ຄືເກົ່າພີ່ນ້ອງເນາະ. ຕອນນີ້ບ່າວເຈັບກະມາຫານ້ອງເດີມພີ່ນ້ອງເນາະ ກັບບ່າວຝົນລາວໃຕ້ພີ່ນ້ອງເນາະ. ປະມານນີ້ພີ່ນ້ອງ ເຮົາຊິມາໃຫ້ອີ່ຫຍັງຈັກຢ່າງເລີຍພີ່ນ້ອງເນາະ ມີແຕ່ລໍລຸ້ນໄປນຳກັນພີ່ນ້ອງເນາະ ວ່າມັນແມ່ນຫຍັງພີ່ນ້ອງເນາະ. ໄປເບິ່ງໄປຊົມນຳກັນເລີຍພີ່ນ້ອງ. ສະບາຍດີນ້ອງເດີມ. ໂດຍ ສະບາຍດີເດີອ້າຍເຈັບ ສະບາຍດີເດີອ້າຍຝົນ ສະບາຍດີເດີພໍ່ແມ່ພີ່ນ້ອງຜູ້ໃຫຍ່ໃຈບຸນທຸກທ່ານ ສະບາຍດີ FC ທັງໄທທັງລາວ ຢູ່ຕ່າງປະເທດ ຫຼືຢູ່ໃນບ້ານ ກໍຂໍສະບາຍດີ ແລະ ສະຫວັດດີເບິດສູ່ຄູ່ສູ່ຄົນເດີ ສະບາຍດີ. ຄືຫາຍໃຈຜືດເວລາເວົ້າ ເປັນຫຍັງ? ໜາວ. ໜາວ ໂອ້ ຄືວ່າເປັນໄຂ້. ຂະໜາດນ້ອງເດີມໃສ່ເສື້ອນີ້ຍັງໜາວເນາະ ບາງຄົນແຮ່ງເສື້ອແຂນສັ້ນ. ອັນນັ້ນແບບຫາຍໃຈຜືດ ດົນບໍ່ໄດ້ເຂົ້າກອງນະເຈົ້າ. ມື້ວານນີ້ໄປໃສ ເຫັນລົງຄລິບ? ມື້ວານກໍໄປຢ້ຽມພໍ່ຂອງປ້າ. ພໍ່ຂອງປ້າ ເອົາຫຍັງໄປຝາກ? ໄຂ່ ໝີ່ ເຂົ້າເຈົ້າ ແລ້ວກໍປາກະປ໋ອງ ເກືອ ແປ້ງນົວ. ເຂົ້າຈັກໂລ? ຫ້າ. ເຂົ້າເຈົ້າຫຼືເຂົ້າໜຽວ? ເຂົ້າເຈົ້າ ຫ້າກະຖົງ. ຫ້າກະຖົງ. ໂດຍ ໂທ້ ພໍ່ຂອງປ້າຜູ້ໃດ? ຜູ້ກົບໄມ້. ແມ່ນ ຜູ້ກົບໄມ້. ຜູ້ກົບໄມ້ ພໍ່ເຖົ້າ ໜອງຫານ. ຈັກໜ້ອຍລາວກໍຊິໄດ້ເມຍກໍມີ ທາງຝັ່ງໄທ. ບໍ່ວ່າກັນ ເອົາເຄື່ອງຂອງຕົວເອງນີ້ໃຫ້ ຂອງໃຫຍ່ແມ່ພິມ. ແມ່ພິມ. ໂດຍ ໃຫ້ນ້ອງເດີມກັບປ້າເປັນສະພານບຸນໃຫ້. ດີແລ້ວ ດີແລ້ວ ໄດ້ບຸນນຳກັນ. ໄປວ່ານີ້ບໍ່ອັບເດດເລີຍເຮືອນໜອງຫານນີ້. ຄືບໍ່ອັບເດດ? ບໍ່ ທີ່ຈິງເຮົາກໍຊວນໃຫ້ນ້ອງເດີມໄປອັບເດດບ້ານໜອງຫານນີ້ຫຍັງ ແຕ່ວ່ານ້ອງເດີມເພິ່ນກໍຄາ ແຕ່ວ່ານ້ອງເດີມກໍຄາໄປຮັບຈ້າງເກັບກາແຟ. ແມ່ນ. ມື້ໃດວ່າງກໍໄປເນາະ. ໄດ້ເງິນຫຼາຍບໍ່? YouTube ນີ້ແບບເງິນຂຶ້ນອີ່ຫຍັງຫຼາຍບໍ່? ບໍ່. ບໍ່ຫຼາຍ ບໍ່ມີກຳລັງໃຈເຮັດຄລິບເລີຍພີ່ນ້ອງ ເງິນມັນບໍ່ຫຼາຍນີ້. ຕົວຢ່າງວ່າເຮົາເຮັດຄລິບນີ້ ຊຳຊາເຮົາຊິລົງໄດ້ນີ້ ຕົວຢ່າງວ່າເຮົາລົງຄລິບຫັ້ນນະ ຕົວຢ່າງວ່າສາມຄລິບນີ້ ມື້ໜຶ່ງນີ້ 20,000 ກີບ 2,000 ຂຶ້ນຫັ້ນນະ 20,000 ຂຶ້ນ. ຢູ່ບໍ່ດີເນາະ. ເຮົາເສຍບັດເດ້. ແມ່ນ. ເວລາເຮົາລົງຄລິບອີ່ຫຍັງມັນເປືອງ ເປືອງສຸດເລີຍ. ການອັບໂຫຼດຄລິບນີ້ ຄັນສັນຍານສ່ຳໃດສ່ຳໜຶ່ງກໍມັນລົງບໍ່ໄດ້ ມັນຕ້ອງແຮງ ແລ້ວກໍເສຍເງິນຫຼາຍ ມັນບໍ່ມີກຳລັງໃຈເຮັດນະ ຄືວ່ານະ. ກໍດີ ນ້ອງເດີມຍັງວ່າດີໜ້ອຍໜຶ່ງ ແບບຖ່າຍຕົວເອງນະ. ຖ້າເປັນຄືເຮົາໃນສາຍບຸນນີ້ ຄືນ້ອງເດີມນີ້ ໂອ້ ບໍ່ມີໃຜລອດ ປະມານນັ້ນ. ທາງພຸ້ນກໍສະບາຍດີເດີ. ສະບາຍດີ. ບໍ່ໄດ້ໄປໂຮງຮຽນບໍ່ມື້ນີ້? ອ້າວ ເປັນໃດຄືບໍ່ໄປ? ຝົນຕົກ. ຝົນຕົກ. ຝົນຕົກພີ່ນ້ອງເອີຍ. ນ້ອງເດີມກໍບໍ່ໄດ້ໄປເຮັດວຽກບໍ່? ບໍ່ ຝົນຕົກ. ໄປບໍ່ ໄປອັບເດດບ້ານໜອງຫານ? ບໍ່. ບໍ່ກ້າບໍ່? ຖ່າຍຄລິບບໍ່ຄ່ອຍເປັນ ຈັກໜ້ອຍຕື່ນເຕັ້ນ ສັ່ນ. ນ້ອງຖ່າຍຄລິບຢູ່ອ້າຍ ບໍ່ຕ້ອງເວົ້າອີ່ຫຍັງ. ຖ່າຍຄລິບນັ່ງເວົ້າກັນແຫຼະຢູ່ຫັ້ນ ກໍຄືເຮົາໄປ ຄືແຕ່ກ່ອນນີ້ອ້າຍໄປຖ່າຍກັບໄອ້ຕຽງນີ້ ກໍເວົ້າໄດ້ຢູ່ ກໍຄືປັດຈຸບັນ ແຕ່ວ່າເວລາອ້າຍເພິ່ນຖ່າຍ ເຮົາຊິບໍ່ໄດ້ເວົ້າຫຍັງ ອ້າຍເພິ່ນເວົ້າ ເຮົາກໍຕິດໄມໃສ່ອ້າຍເພິ່ນ ເຮົາກໍໄດ້ຄລິບແມ່ນບໍ່? ຖ້າສະດວກກໍໄປ. ສະດວກກໍບໍ່ວ່າກັນ. ແມ່ນ ຄັນບໍ່ສະດວກກໍບໍ່ວ່າຫຍັງ. ຈັ່ງໃດວ່າບັງຄັບອີກຫັ້ນນະ. ມີວຽກ ຄາວຽກຢູ່ເຮືອນຢູ່ຊານ ກໍຢ່າ. ຮູ້ບໍ່ເຫດຜົນເປັນຫຍັງຈຸອ້າຍຄືມາຫານ້ອງ ຮູ້ບໍ່? ບໍ່. ຮູ້. ບໍ່. ອ້າວ ບໍ່ຮູ້ບໍ່? ບໍ່ ບໍ່ຮູ້ຕິ ລາວຄິດບໍ່ເຖິງ ບໍ່ຈັກ ລາວຄິດວ່າເຮົາມາຢ້ຽມມາຢາມ ມາເຊີໄພຣສ໌ບໍ່? ມາເຊີໄພຣສ໌ ມາເຊີໄພຣສ໌ກໍບໍ່ແມ່ນ. ມັນນ້ອຍບໍ່? ນ້ອງຄືຊິບໍ່ດີໃຈດອກ ມາເຊີໄພຣສ໌ແບບນີ້. ກໍນ້ອງເພິ່ນກໍໜ້າຈະຮູ້ແຫຼະ ແຕ່ວ່າເພິ່ນຄິດບໍ່ເຖິງວ່າເຮົາມາຕອນນີ້ຫັ້ນນະ. ນ້ອງເພິ່ນຄິດວ່າເຮົາຊິໄປຫາຊ່ວງນັ້ນແຫຼະ ແຕ່ວ່າບໍ່ໄດ້ໄປຫາ. ເອົາ ບໍ່ເວົ້າຫຼາຍໃຫຍ່ຫາງພີ່ນ້ອງເນາະ ທາງທີມງານເຮົາກະເອົາເງິນມາໃຫ້. ເງິນຫຍັງບໍ່ເຈັບ? ເງິນຫຍັງບໍ່ຝົນ? ເວົ້າເບິ່ງ. ເງິນຢູທູບ. ແມ່ນ ເງິນຢູທູບອອກມາແລ້ວພີ່ນ້ອງເນາະ ອອກແຕ່ວັນທີ 24 ວັນນີ້ວັນທີຫຍັງ? 27. 27 ແລ້ວ ເກີນແລ້ວ ເຮົາກໍບໍ່ໄດ້ ປະມານ 28 ບໍ່? ວັນທີ 28. ບໍ່ ມື້ນີ້ 28 ວານນີ້ ວານນີ້ 27. ເອົາ ວ່າຊິເອົາເງິນໃຫ້ແຕ່ດົນແລ້ວ ແຕ່ວ່າກໍບໍ່ໄດ້ມາຫານະ ເຮົາກໍເລີຍ ເບິ່ງຢູ່ບໍ່ເງິນຢູທູບໄດ້ເທົ່າໃດ? ເບິ່ງ. ມີແຕ່ມອບໃຫ້ບ່າວຝົນ ວ່າເທົ່າໃດ ເທົ່າໃດ ມອບກ່ອນ. ບ່າວຝົນນີ້ແຫຼະ ເພາະວ່າໄດ້ເອົາເປັນເງິນກີບເນາະ. ແມ່ນ ກຳລັງໃຈຄົນເຮັດຢູທູບເບີຊື່ດັງ. ມັນຫຼາຍໂພດ ຈົກຍາກ ຈົກຍາກແດ່. ນີ້ ເງິນຢູທູບນ້ອງເດີມ. ເງິນຢູທູບເບີ ຈັກໃບບໍ່ເຈັບ? ສາມໃບ. ຈັກໃບນ້ອງເດີມ? ສາມໃບ. ຂອບໃຈຫຼາຍໆເດີ. ບໍ່ຕ້ອງຂອບໃຈ ຂອບໃຈຕົວເອງ ແລ້ວກໍຂອບໃຈ FC. ແມ່ນ. ເອົາ ບໍ່ເວົ້າຫຼາຍໃຫຍ່ຫາງ ໃຫ້ນ້ອງເດີມຂອບອົກຂອບໃຈ ຂອບບຸນຂອບຄຸນ FC ຫັ້ນແຫຼະ ທີ່ເຂົ້າມາຕິດຕາມຮັບຊົມ ແລ້ວກໍເບິ່ງຄລິບ ແລ້ວກໍບໍ່ຂ້າມໂຄສະນາ ໃຫ້ນ້ອງເດີມຂອບອົກຂອບໃຈ. ກະຂອບອົກຂອບໃຈ ຂອບບຸນຂອບຄຸນທາງຜູ້ໃຫຍ່ໃຈບຸນທຸກໆທ່ານ ແລະ FC ທຸກໆທ່ານເດີ ທີ່ຮັກແພງຊັບພອດນ້ອງເດີມໂດຍມາຕະຫຼອດ ແລະ ບໍ່ຂ້າມໂຄສະນານ້ອງເດີມ ແລະ ເບິ່ງຄລິບນ້ອງເດີມແຕ່ຕົ້ນຈົນຈົບ. ກໍຂໍໃຫ້ສຸຂະພາບແຂງແຮງ ແຂງແຮງ ຢ່າເຈັບຢ່າຈົນເດີ ເຮັດວຽກການງານໃດກໍຂໍໃຫ້ລາບລື່ນ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເດີ ສາທຸ. ຖ້າບໍ່ມີ FC ຄືຊິບໍ່ມີໃນມື້ນີ້. ໂດຍ ເອົານັ້ນເງິນ ຊິຖ່າຍຮູບ. ເຢຣະ. ໂອເຄ ແນມກ້ອງນີ້ແດ່. ໂອເຄ ໄດ້ແລ້ວ ເງິນກ້ອນແລກພີ່ນ້ອງ ທີ່ນ້ອງເດີມໄດ້ຮັບ ມັນອາດຊິບໍ່ຫຼາຍສຳລັບຄົນອື່ນ ແຕ່ວ່າມັນອາດຈະໂອເຄສຳລັບນ້ອງເດີມ ພໍໄດ້ມີລາຍໄດ້ເສີມໜ້ອຍໜຶ່ງ ແຕ່ວ່າຖ້າທຽບໃສ່ເຮົາເສຍຄ່າບັດຄ່າເບີ ບາງທີເກີນນີ້ກໍມີ. ແຕ່ເຮັດຫຍັງໄດ້ ເຮົາມັກເນາະ ຖ່າຍຄລິບເດ້. ຄືຄັນຊິທຽບໃນຊ່ວງນັ້ນນີ້ ນ້ອງເດີມວິວດີຢູ່ ແຕ່ວ່າບໍ່ທັນໄດ້ເງິນນະ ພັດບັດໄດ້ເງິນແລ້ວກໍວິວຕົກຫັ້ນນະ ມັນກໍບໍ່ໄດ້. ນ້ອງກໍຫ່າງເຫີນ. ແຕ່ນ້ອງກໍຕັ້ງຄລິບ ເປີດຄລິບເອົາ ເວລາເຮັດວຽກອີ່ຫຍັງກໍແລ້ວແຕ່ ຂອບອົກຂອບໃຈ FC ເພິ່ນທີ່ເຂົ້າມາຕິດຕາມ ແລະ ໃຫ້ກຳລັງໃຈ. ແນວໃດບ່າວຝົນ? ຈັ່ງວ່າ ບັດເງິນບ່າວຝົນເດ້. ບ່າວຝົນບໍ່ທັນໄດ້. ເກັບຫຼຽນແລ້ວບໍ່? ກຳລັງເດີນເກັບ. ກຳລັງເກັບຫຼຽນ 2 ວັນ 3 ວັນແລ້ວ. ແມ່ນ ໄດ້ 100 ລ້ານບາດ ວິວບໍ່ໄດ້ ແຕ່ວ່າໂອເຄເດ້ ໄປຖ່າຍຄລິບນ້ອງບອງໂອເຄຢູ່. ວິວດີຢູ່ ຖ່າຍຄລິບກໍບໍ່ດີປານໃດ. ຍິນດີນຳ. ຈະໄດ້ຮູ້ສຶກແນວໃດໄດ້ເງິນກ້ອນແລກ? ກໍຮູ້ສຶກດີອົກດີໃຈທີ່ໄດ້ຈັບເງິນ. ເຖິງມັນຈະບໍ່ຫຼາຍ ແຕ່ກໍເຮົາຫາດ້ວຍຕົວເອງຫັ້ນນະ. ໂດຍ ພັກນຳແຮງຕົວເອງ ແລ້ວກໍ ແມ່ນ FC ຜູ້ທີ່ວ່າເບິ່ງນ້ອງເດີມ. ມັນກໍບໍ່ແປກ ມັນຕ້ອງດີໃຈແຫຼະ ເງິນກ້ອນແລກ. ຂະໜາດເຮົານີ້ເຫັນຫຼຽນຂຶ້ນກໍຍັງດີໃຈເລີຍ. ປະມານນ້ອງເດີມແຮ່ງພໍຢູ່ບໍ່ຄັນນີ້? ຄ່າບັດບໍ່ໄດ້ຕິດຕິ ຄ່າບັດຕອນໄປຖ່າຍຄລິບ ໄປຕັດຄລິບ ໄປປ່ອຍຄລິບນີ້ ມີແຕ່ຕິດໜີ້ປ້າ. ຕິດໜີ້ປ້າ ຕິດໜີ້ບັດບໍ່? ໂດຍ. ຕອນເດືອນກ່ອນນັບແຕ່ນ້ອງລົງຫັ້ນນະ ໃຊ້ຈັກບັດ ເບິດເທົ່າໃດແດ່? 500,000. 500,000. ໂດຍ. ຕາຍບັດ 500,000. ບໍ່ເຫັນນີ້ 200,000 ນີ້ລຸບທຶນແລ້ວ. ລຸບທຶນ 200,000. ເພາະວ່າເງິນນ້ອງກໍ 300,000 ເນາະ. ບໍ່ ທີ່ຈິງແຫຼະ ຄັນທຽບນ້ອງເພິ່ນລົງດົນແລ້ວ ແຕ່ວ່າເຮົາກໍເປີດສ້າງລາຍໄດ້ໃໝ່ໆເດ້. ແມ່ນ ຄືບ່າວຝົນນີ້ລົງດົນ. ແມ່ນ ບ່າວຝົນກໍລົງດົນ ແຕ່ວ່າບໍ່ໄດ້ເງິນຄືກັນ. ມື້ໜ້ານີ້ເອົາຈັ່ງຊີ້ເດີ ມີແຕ່ວ່າອ້າຍຊິໃຫ້ອາຈານເພິ່ນໂອນຫານ້ອງໂດຍຕົງເລີຍເດີ. ໂດຍ. ໂດຍ ເພາະວ່າຢ້ານເຮົາບໍ່ມີເວລາ ນ້ອງເພິ່ນຊິຖ້ານະ ຄືຕອນນີ້ນະ ເຮົາຊິແບບວ່າ ເພາະວ່ານ້ອງເພິ່ນເຮັດຄລິບຕະຫຼອດ ດຽວເຮົາຊິໄປໃຫ້ຕະຫຼອດ ມັນກະຢ້ານເງິນແບບນີ້ແບບນັ້ນມັນເສຍນະ ແມ່ນບໍ່ ບ່າວຝົນ? ໂດຍ. ຊິໃຫ້ອາຈານເພິ່ນໂອນໃຫ້ໂດຍຕົງເລີຍ ວ່າໄດ້ເທົ່າໃດເທົ່າໃດ ກໍໄລ່ເບິ່ງນຳກັນ ປະມານນັ້ນ. ຈັກໜ້ອຍວ່າ ເອົ້າ ນ້ອງເດີມໄລ່ຄືຕ່າງ ບັດໄດ້ເງິນຄືຕ່າງ ເຮົາບໍ່ຮູ້ວ່າເລດອ້າຍເພິ່ນໄລ່ສ່ຳໃດນະ ເຮົາກໍໄລ່ສ່ຳໃດ ເຮົາກໍບໍ່ຮູ້ນະ. ແຕ່ວ່າເຂົາກໍຮັກ ເຂົາກໍອັນນີ້ແນວນັ້ນແຫຼະ ເພາະວ່າມັນຫຼາຍຄົນເດ້ ອາຈານເພິ່ນເຮັດຫຼາຍຄົນເດ້ ບັດໄປໄລ່ໄປລົບຫຼາຍຄົນ ມັນກໍມີຢູ່ຫຼຸດ ຄືເຮົາເວົ້າແຕ່ທຳອິດ ມັນກໍຫຼຸດ ມັນກໍລື່ນແດ່ ເຮົາກໍສ່ຳໃດສ່ຳໜຶ່ງ ເຮົາກໍຢ່າເນາະ ເຮົາກໍຊ່ອຍເຫຼືອອ້າຍເພິ່ນແດ່ ເພິ່ນກໍເຮັດຫັ້ນນະ ເຮົາຍັງບໍ່ໄດ້ໄລ່ເດ້ ເງິນເດືອນມາ ເຂົ້າມາກໍໂອເຄ ມີແຕ່ວ່າຂອບໃຈຫຼາຍໆ ແບບນັ້ນ ມີແຕ່ວ່າສູ້ຊົນຕໍ່ໄປ. ໂດຍ. ເດືອນນີ້ກັບເດືອນກ່ອນ ອັນໃດຄິດວ່າໄດ້ກວ່າ? ປັດຈຸບັນ ເດືອນນີ້ບໍ່? ໂດຍ. 300,000 ນີ້ເດ້. ເຕີມບັດ 500,000 ລົງທຶນແບບ 500,000 ເນາະ ເຫັນແຕ່ 300,000 ສະແດງວ່າຫຼຸບທຶນ 200,000 ຫຼຸບທຶນນຳເບົາເຈັບ 200,000 ຫຼັກເລີຍ. ກໍປະມານນັ້ນພໍ່ພີ່ນ້ອງເນາະ ມື້ນີ້ກໍເອົາເງິນມາໃຫ້ນ້ອງເດີມ ຄ່າຢູທູບນັ້ນແຫຼະ ລາຍໄດ້ຈາກຊ່ອງຢູທູບພີ່ນ້ອງເນາະ. ບໍ່ຮູ້ວ່ານ້ອງເດີມຊິດີໃຈ ຫຼື ເສຍໃຈ ບັດເຫັນເງິນກ້ອນແລກ. ຊິດີໃຈ. ດີໃຈ ດີໃຈຢູ່ ແຕ່ວ່າທຽບໃສ່ອັນນັ້ນມັນບໍ່ຄຸ້ມຫັ້ນນະ. ຊິເຮັດຕໍ່ ຫຼື ຊິເລີກເອົາ? ເຮັດຕໍ່. ຕໍ່ກະເທີນນະ. ໂດຍ ກະເທີນລະ ກະເທີນລະອາຈານເຮັດໃຫ້ໄດ້ເງິນ. ກະເທີນລະອ້າຍເຈັບ ເພາະອາຈານເຮົາກໍຊິເຮັດຕໍ່ໄປ. ເອີ ກໍສູ້ອັນນັ້ນ ເຮັດແນວໃດໄດ້ນະ. ປ້າຝົນ ປ້າຝົນຍັງບໍ່ໄດ້ເງິນ ລາວຍັງສູ້ເດ້ ໄປຂີ່ລົດໃຫຍ່ໄປ ອຶດເອົາເຕີມນ້ຳມັນແຕ່ລະຄັ້ງ. ຍາມຝົນນີ້ຄືເຫັນນັ້ນເດ້ ລົດຢູ່ຫັ້ນກະລົດໃຫຍ່ເດ້ ບໍ່ຂີ່ລົດຈັກ ຝົນຕົກເດ້. ໂດຍ. ຄິດເອົາ ທ່ຽວທ່າແຕງໃນມື້ໜຶ່ງນີ້ ຕ່ຳສຸດເທົ່າໃດ ປ້າຝົນ? 100,000. ບໍ່. ໂອ້ 200,000. ຮະ? 200,000. 200,000 ໂພດ. ສ່ຳເງິນເດືອນນ້ອງນີ້ ໄປສອງເທື່ອເບິດ ໄປສອງຮອບ ໄປໃນເມືອງສອງຮອບກໍເບິດແລ້ວ. ແຕ່ວ່າຄັນວ່າເບິດອີ່ຫຼີ ລໍໃນຖັງມັນກໍບໍ່ເບິດດອກ ແຕ່ວ່າລົດໃຫຍ່ນະ ເຮົາຕ້ອງປະໄວ້ ແລ້ວກໍເຕີມຕໍ່. ບ່າວເຈັບກໍບໍ່ຮູ້ລາຍລະອຽດນະ ເພາະວ່າບໍ່ເຄີຍຂັບລົດໃຫຍ່ວ່າຊັ້ນຊະ. ບ່າວຝົນມີຫຍັງຊິຝາກນ້ອງບໍ່ ກ່ຽວກັບຊ່ອງຢູທູບ? ຝາກນ້ອງເດີມບໍ່? ແມ່ນ. ກໍບໍ່ໄດ້ມີຫຍັງ ມີແຕ່ວ່າຝາກນ້ອງນີ້ຕັ້ງອົກຕັ້ງໃຈ ຄັນວ່າເຮົາຕັດສິນໃຈທີ່ວ່າຈະເຮັດຄລິບ ຫຼືວ່າຖ່າຍຄລິບກ່ຽວກັບຢູທູບນີ້ນະ ກໍຕັ້ງອົກຕັ້ງໃຈ. ໂດຍ. ເຮັດຕໍ່ໄປ ສູ້ຕໍ່ໄປ ແລ້ວກໍພະຍາຍາມຖ່າຍຄລິບຫັ້ນແຫຼະ. ໂດຍ. ແຕ່ລະມື້ ແຕ່ລະມື້ ຄັນວ່າຢາກໃຫ້ມັນໄດ້ນະ ຊິຫຼາຍ ມື້ໜຶ່ງສອງຄລິບຊະ. ຖ່າຍໜ້ອຍເຮົາກໍໄດ້ໜ້ອຍ ຖ່າຍຫຼາຍເຮົາກໍໄດ້ຫຼາຍ. ແຕ່ຖ່າຍມື້ໜຶ່ງສອງຄລິບແຮ່ງດີ. ຕົວຢ່າງວ່າຄລິບມື້ນີ້ເຂົາເບິ່ງ 1000 ວິວ ບັດເຈົ້າຖ່າຍສອງຄລິບມັນກໍບວກໃສ່ກັນ ມັນກໍເກີນໄດ້ 1000 ວິວຫັ້ນນະ. ຄືນ້ອງເດີມກໍຊິວ່າມີເວລາບໍ່ ກໍມີຢູ່ ຄືຕື່ນເຊົ້າມານີ້ກໍຖ່າຍເນາະ. ຄັນວ່າໄປເຮັດວຽກຍາມເກັບກາເຟ ແລ້ວກໍຖ່າຍ ກໍຕ້ອງມີຊົ່ວໂມງກິນເຂົ້າ. ແມ່ນ. ກິນຫຼາຍຄົນເຮົາກໍຖ່າຍອີກຫັ້ນເດ້. ໂດຍ. ເຮົາມີກິດຈະກຳທີ່ວ່າເຮົາຈະຖ່າຍນະ ແບບວ່າເກັບກາເຟເຮົາກໍຖ່າຍ ສະບາຍນະ. ແມ່ນ ເຮົາຖ່າຍສ່ຳໃດສ່ຳໜຶ່ງນະ ຖ່າຍເປັນຊັອດເປັນຊັອດເອົານະ. ແມ່ນ. ຊ່ວງເມື່ອຍ ໂອ້ ຮູ້ສຶກວ່າເມື່ອຍໄດ້ພັກ ກໍຖ່າຍຕອນນັ້ນແຫຼະ ແບ່ງເວລາ. ຄັນໄປຊ່ອຍວຽກຄົນອື່ນ ຊິໄປນັ່ງຖ່າຍຄລິບມັນກໍບໍ່ໄດ້ເດ້. ທາງບ່າວເຈັບກໍບອກສອນນ້ອງດີຢູ່ ເຊື່ອທາງອ້າຍ ເຫັນແຕ່ລະຄລິບແຕ່ດົນແລ້ວເນາະ ເຫັນຄລິບບ່າວເຈັບກັບນ້ອງເດີມ ແຕ່ຢູ່ບ້ານເກົ່າພຸ້ນລະ. ບ້ານເກົ່າ? ໄປໃສບ້ານເກົ່າ? ບ້ານເກົ່າ ເຮືອນຕອນບໍ່ທັນ ນ້ອງເດີມບໍ່ທັນໄດ້ເຮືອນນະ ເຮືອນເກົ່າ. ດີແລ້ວ ດີແລ້ວ ມາເຮັດຄລິບດີ ແຕ່ວ່າຊ່ວງນັ້ນເຮົາເສຍດາຍຍອດວິວນະ ຫຼັກໝື່ນເລີຍ ຄລິບວິວເນາະ. ໜ້າຊິໄດ້ຫຼາຍກວ່ານີ້ນະ. ຕອນບ່າວເຈັບກັບເດີມຄົບກັນ. ເຫັນຢູ່ຕອນຄົບກັນ ແຕ່ດຽວນີ້ກໍບາງຄົນກໍບໍ່ຮູ້ລາຍລະອຽດ ມັນເປັນອ້າຍນ້ອງກັນບໍ່ ຫຼືຮັກແພງກັນໄດ້ FC ພິຈາລະນາເບິ່ງ. ໄດ້ເສື້ອມາໃສ່ ຊື້ບໍ່ ຫຼືວ່າໄປກິນ ເສື້ອປ້າ ເສື້ອປ້າ ຕາມເບິ່ງ ຄືຊິອຸ່ນດີເນາະ. ອຸ່ນ ອຸ່ນ ແຕ່ເວລາເວົ້ານີ້ສັ່ນໆ. ຈັກໜ້ອຍຖ່າຍຄລິບໂລດ ຖ່າຍແລ້ວກໍຖ່າຍລົງເລີຍ. ຖ່າຍໄດ້ເງິນກໍໄດ້ແລ້ວ ຂອບອົກຂອບໃຈ ໄດ້ເງິນສ່ຳນີ້ນັ້ນເດ້. ແມ່ນ ເງິນກ້ອນແລກຈາກຢູທູບ ເງິນກ້ອນແລກຈາກຢູທູບ ຂອບໃຈ FC ເພິ່ນບັດນີ້ເນາະ. ເຮັດ ມີແຕ່ສ້າງຄອນເທັນດີໆ ເຮັດດີແບບໃຫ້ດຶງດູດຫັ້ນນະ. ເວລາເວົ້າຈາບໍ່ ກໍປ່ຽນໄປ ບໍ່ຄືບ່າວເຈັບຄືເກົ່າ ບໍ່ມີການພັດທະນາ ໝູ່ກໍເບິ່ງສ່ຳເກົ່າຫັ້ນນະ ບາງທີກໍຫຼຸດລົງ. ບ່ອນໃດຄັກໆ ໄປຖ່າຍແບບຜູ້ໃຫຍ່ເຂົາຈະເບິ່ງ. ເກັບກາເຟນີ້ຖ່າຍແລ້ວບໍ່? ຖ່າຍ. ເກັບກາເຟນີ້ເດ້. ໂດຍ ຖ່າຍ. ເກັບກາເຟແລ້ວໄປຂາຍ ເຂົາຈະຮູ້ວ່າເກັບໄດ້ເທົ່າໃດ ແລ້ວຂາຍໄດ້ເທົ່າໃດ. ຕອນແບກເມືອບໍ່ ແລ້ວກໍໄປຂາຍບໍ່ ໄດ້ເງິນເທົ່າໃດບໍ່? ແຕ່ຄວາມຫຍຸ້ງຍາກລຳບາກແນວໃດ FC ເຂົາຢາກເບິ່ງ ມັນລຳບາກສ່ຳໃດ ສ່ຳຊາເຮົາຊິໄດ້ເງິນຈາກທີ່ເຮົາເກັບກາເຟນະ. ດີແລ້ວ ບໍ່ ແຕ່ວ່ານ້ອງເດີມລາວຖ່າຍແລ້ວ ຕອນປູກກາເຟນະ ປູກກາເຟສ່ຳຊາຊິໃຫຍ່ ອັນນີ້ນັ້ນ ສ່ຳຊາຊິໄດ້ເງິນຫັ້ນນະ ກໍອັບເດດໃຫ້ FC ເບິ່ງ. ບາງທີໜ້າສົນໃຈກໍມີເນາະ ທາງ FC ທາງຝັ່ງໄທຍັງບໍ່ເຄີຍເດ້. ມັນກໍມີບາງບ່ອນ ແລ້ວກໍສ່ວນຫຼາຍມັນບໍ່ມີກາເຟ. ຕອກກໍໄປເກັບກາເຟຄືເກົ່າ. ຮັບຈ້າງບໍ່? ໄປເກັບກາເຟພີ່ສາວ. ໂອ້ ໄປຊ່ອຍ. ໂດຍ. ມື້ອື່ນບໍ່? ໂດຍ ຄັນຝົນບໍ່ຕົກ. ຄັນຝົນຕົກກໍບໍ່ໄດ້ໄປໃສ. ຄັນເຊົາກໍດີແຫຼະ ນີ້ຄືຢາກເຊົາ. ແນວນີ້ເຊົາ ແຕ່ວ່າເຊົາແບບຊ່ວຍເດ້ ທ່ຽງລະຈຶ່ງເຊົາ ຈັ່ງນັ້ນຕອນແລງກໍຕົກອີກ. ເຊົາຕົກ ເຊົາຕົກນັ້ນແຫຼະ. ພາຍຸນະ ພາຍຸເຂົ້າມາທາງລາວເຮົາ ແບບຮອດວັນທີ 10. ເພິ່ນບ່າວເຈັບກໍຢູ່ອຸຕຸນິຍົມ ຮູ້ກ່ຽວກັບສະພາບອາກາດເບິດ. ບໍ່ ເຂົ້າໄປເບິ່ງນະ. ເອີ ເຂົ້າໄປເບິ່ງ. ແຕ່ວ່າທາງໃຕ້ນີ້ບໍ່ປານໃດ ກໍຍັງເຈີສ່ຳນີ້ນະ. ຢູ່ທາງພາກເໜືອ ພາກກາງ ພາກເໜືອຫັ້ນມັນຝົນຕົກໜັກ ພາຍຸເຂົ້າມາ. ໂອ້ ພາຍຸ ໄອ ບໍ່ຝົນກໍໄອ ບໍ່ເຊົາ. ກິນຢາບໍ່? ບໍ່. ເຮົາຫາກິນຢາ ຢາ. ບໍ່ ບາງເວລານະ ບາງສະຖານະການ ຄັນຂັບລົດກໍໄອ ຄັນນອນບໍ່ ນອນແບບປົກຜ້າຫົ່ມ ນອນປະໂຕບໍ່ໄອ ຄັນໃສ່ເສື້ອໄອ. ເສື້ອບໍ່ສະອາດ. ບໍ່ ມັນຖູກັບເອິກ ກໍເລີຍໄອ ເຮັດແນວນີ້ເທີກໍໄອ. ນີ້ ນ້ອງເດີມກໍໄອນຳ ເວົ້າເລື່ອງໄອ ໄອແລ້ວທາງນີ້ກໍ I love you ນ້ອງເດີມວ່າ I love you. ໄປ ປະມານນີ້ແຫຼະ ມີແຕ່ວ່າຈຸອ້າຍກໍຊິກັບກ່ອນນະບັດນີ້. ໂດຍ ເດີນທາງປອດໄພເດີ ຂອບອົກຂອບໃຈທີ່ບໍ່ລືມນ້ອງເດີມເດີ ທີມງານອ້າຍແຈັບ ອ້າຍສາຍພອນເດີ. ບໍ່ລືມແຫຼະເງິນນຳເຮົາ. ເພາະວ່າ FC ກໍຄອມເມັນຫຼາຍໆຄລິບຄືກັນ ທີ່ວ່າມາຫານ້ອງເດີມ ນ້ອງເດີມຫັ້ນນະ. ແມ່ນ. ຊິຄິດຮອດທາງອ້າຍ ມີເວລາ ແລ້ວກໍຢຸດເຮືອນນ້ອງຮານບໍ່ໄດ້ເຮັດ ກໍເລີຍໄດ້ມີເວລາມາຫານ້ອງເດີມ. ແມ່ນ. ນ້ອງເດີມກໍຄິດຮອດ FC ທຸກຄົນເດີ ຮັກແພງຄືເກົ່າ. ລົງຄລິບຢູ່ບໍ່ມື້ນີ້? ມື້ນີ້ຍັງ. ຍັງບໍ່ທັນລົງ. ຍັງ. ຄັນລົງກໍເຫັນເດ້ ບ່າວຝົນ ເຈົ້າຕິດຕາມໄວ້ບໍ່ ບ່າວຝົນ? ຕິດຕາມນ້ອງເດີມບໍ່? ແຕ່ດົນລະ ແຕ່ນ້ອງເດັ່ນເພິ່ນເປີດເຮັດຄລິບໃໝ່ໆ. ຢ່າຕົວະນະ. ບໍ່ໄດ້ຕົວະ. ຢ່າຕົວະ. ລາວເຮັດກ່ຽວກັບໄຖນາຫຍັງ ລາວໄປສວນຫຍັງເຫັນເບິດ. ເຄີຍເລົ່າໃຫ້ບ່າວເຈັບຟັງຢູ່ ອ້າວ ນ້ອງອັນນີ້ເວົ້າຄັກ ເວົ້າເກັ່ງນະ ເວົ້າໄດ້ເນາະ ນ້ອງເດັ່ນ. ແຕ່ຄົນບໍ່ມັກປາກເລີຍ. ແມ່ນ ແຕ່ວ່າໃນຄລິບ ລາວເວົ້າເປັນຫັ້ນນະ. ນ້ອງເດີມມັນກໍເວົ້າເປັນ. ມື້ນັ້ນໃສ່ແວ່ນເດ້ ໄປແຖວທົ່ງນາ ພໍດີມື້ອື່ນມາ ເປັນໃດ? ກ້ວຍເຂົ້າສວນ ໄຫ້ໄປ. ມັນອີຫຍັງເຂົາເອີ້ນວ່າ ກະຊອນນະ. ແບບ ລາງ ລາງບອກ ລາງບອກຮ້າຍ ບອກຮ້າຍເນາະ. ຍິ້ມຢູ່ຫັ້ນແຫຼະ ຖ່າຍຄລິບ ສະຫວັດດີຄ່ະ ເວົ້າພາສາໄທກັບງົວກໍຍັງເວົ້າ. ໄປຖ່າຍຄລິບນັ້ນນະ ໄດ້ຄົນເບິ່ງບາງເທື່ອ ແລ່ນ ບໍ່ເວົ້າ ບາງຄົນ ຄັນບໍ່ເຈັບກັບນ້ອງເດີມເຮັດຄລິບນຳກັນຄືຊິ ວິວດີ ວິວດີຢູ່ FC ມັກຢູ່. ຕົວຢ່າງວ່າເຮັດຄລິບກັບນ້ອງເດີມນຳກັນ ຄືໄປຖ່າຍໜອງຫານນີ້ ກໍວິວດີຄືກັນເດ້. ຫວັງວ່າອະນາຄົດ ບໍ່ໄດ້ວ່າຫຍັງ. ໄປ ກັບ ບ່າວຝົນ ກັບກ່ອນ ຊິຢູ່ ກັບກ່ອນ ໂດຍ ເດີ. ກັບກ່ອນ ໄປ ໄປ ຂອບໃຈຫຼາຍໆ ເພາະວ່າເຮົາຊິໄປຫານ້ອງຫານຄືກັນນະ. ຂອບໃຈຄືກັນເດີ. ໂດຍ ໂດຍ ໄປ ບ່າວຝົນ ກັບ. ໂອເຄ ເນາະ ພີ່ນ້ອງເນາະ ບ່າວເຈັບກັບບ່າວຝົນກໍຂໍໂຕຈົບຄລິບກ່ອນເນາະ. ຈັ່ງໃດກໍຂອບບຸນຂອບຄຸນຜູ້ໃຫຍ່ໃຈດີ FC ທຸກໆທ່ານທີ່ເຂົ້າມາໃຫ້ກຳລັງໃຈບ່າວເຈັບຕະຫຼອດມາ. ພົບພໍ້ກັນຄລິບໜ້າ ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີເດີ ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພີ່ນ້ອງເນາະ. ບາຍບາຍ ບ່າວຝົນ ບາຍບາຍ ພີ່ນ້ອງເນາະ.